ທ່ຽວຫຼາຍອີ່ຫຼີມື້ນີ້. ງາມອີ່ຫຼີທຸກຄົນ. ງາມເນາະ ຕົກແຕ່ງໄຟແບບເຫຼືອງ. ຄັ້ງແລກທີ່ນ້ອງຂວັນໄດ້ມາເຫັນນີ້ນະ. ເຫຼືອງງາມ. ລັກສະນະເຮັດນຳເລີຍ ອອກກຳລັງກາຍເລີຍ ໃຫ້ເຂົ້າກະຟຣີ ເຕັ້ນກະຟຣີອີກ ສວນສາທາລະນະ. ປ້າ ທຸກຄົນ ທີ່ສວນລຸມພິນີເພິ່ນ ລ່າສຸດເພິ່ນຕົກແຕ່ງປະດັບໄຟແລ້ວທຸກຄົນ. ວ້າວ ງາມອີ່ຫຼີ. ເພິ່ນຕ້ອນຮັບວັນຄຣິສມາດບໍ່ທຸກຄົນນີ້? ປ້າ ທຸກຄົນ ໄຟສວຍງາມງາມ. ສະບາຍດີ ສະຫວັດດີຄ່ະທຸກຄົນ ພົບພໍ້ກັບນ້ອງມີມີອີກແລ້ວເດີ. ຕອນນີ້ນ້ອງມີຢູ່ທີ່ໜ້າສວນລຸມພິນີເດີທຸກຄົນ. ມື້ນີ້ກໍເປັນວັນອາທິດ ໄດ້ມີໂອກາດອອກມາຖ່າຍຄລິບອີກແລ້ວທຸກຄົນ ໃຫ້ FC ໄດ້ເບິ່ງໄດ້ຊົມ ມາທ່ຽວອີກແລ້ວ. ນີ້ທຸກຄົນ ງາມງາມ. ອໍ ເພິ່ນໃຊ້ລົດໄຟ ລົດອັນນີ້ທຸກຄົນ ແມ່ນຂຶ້ນໄປເມືອງໄທ ຄົນໄທອະ ສຸດຍອດອີ່ຫຼີ. ວິທີທຳຕົກແຕ່ງດອກໄມ້ຂອງເພິ່ນເນາະ. ໂອ້ ປ້າ ງາມອີ່ຫຼີ. ໂອ້ ປ້າ ຂ້າງໃນນະທຸກຄົນ. ເພິ່ນຕ້ອງໃຊ້ລົດອັນນີ້ຂຶ້ນໄປເນາະ ເພາະວ່າມັນສູງທຸກຄົນ. ແລ້ວປະເທດໄທເຮັດອີ່ຫຍັງກໍແບບທຳໄດ້ທຶ່ງອີ່ຫຼີເນາະທຸກຄົນ. ໂອ້ ທຳອີ່ຫຍັງກໍສຸດຍອດອະລັງການເລີຍ. ປ້າ ເພິ່ນຕົກແຕ່ງດອກໄມ້ນະທຸກຄົນ ງາມງາມ. ອໍ ພຸ້ນ ງານກາຊາດປະຈຳປີ 2025 ບໍ່ທຸກຄົນ? ນ້ອງມີອ່ານບໍ່ເປັນເດ້ເລກອັນນີ້. ງານກາຊາດໄທທຸກຄົນ. ວ້າວ ໂອ້ໂຫ ທຸກຄົນ ງາມງາມ. ອໍ ເພິ່ນຕົກແຕ່ງງານກາຊາດ. ມື້ນີ້ກໍເປັນວັນທີ 7 ແລ້ວເນາະທຸກຄົນ. ໃກ້ຊິຮອດມື້ແລ້ວເນາະ. ລອຍດວງໃຈ ພຸ້ນ ງານກາຊາດປະຈຳປີ 2568 ວັນທີ 11 ຫາວັນທີ 21 ທັນວາຄົມ ທີ່ສວນລຸມພິນີ. ວ້າວ ທຸກຄົນ ອ້າ ຄົນຄືຫຼາຍແທ້ທຸກຄົນ ນັກທ່ອງທ່ຽວຫຼາຍອີ່ຫຼີມື້ນີ້ນະ. ໂອ້ໂຫ ຂ້າງໃນກໍງາມງາມ. ອ້າ ອຸ້ຍ ຕື່ນເຕັ້ນແລ້ວ ເຫັນແລ້ວກໍຕື່ນເຕັ້ນແລ້ວທຸກຄົນ. ໂອ້ ເພິ່ນກຳລັງແບບຕົກແຕ່ງດອກໄມ້ ຈັດສະຖານທີ່ເນາະທຸກຄົນ. ອ້າ ງາມງາມ. ໂອ້ ນັກທ່ອງທ່ຽວຫຼາຍອີ່ຫຼີມື້ນີ້. ອ້າ ໂອ້ ຕ່າງຊາດ ຕ່າງຊາດຍັງຕະລຶງເລີຍ ນູ້ນມາກັນເຕັມເລີຍ. ອ້າ ທຸກຄົນ ຄົນໄທເຮັດຫຍັງກໍຍິ່ງໃຫຍ່ອະລັງການອີ່ຫຼີເນາະ. ອ້າ ໂອ້ ອ້າ ນີ້ເພິ່ນຊິເຮັດອີ່ຫຍັງກັນ? ອ້າ ນ້ອງມີມີກໍປີແລກເດ້ ຊິໄດ້ມາຍ່າງງານກາຊາດນີ້ທຸກຄົນ. ແຕ່ນີ້ເພິ່ນກຳລັງຕົກແຕ່ງ ກຳລັງອັນນີ້ກັນເນາະ ຕຽມມື້. ອ້າ ຂ້າງໃນຄົນຄືຫຼາຍແທ້. ອໍ ມື້ນີ້ຫຼາຍອີ່ຫຼີ ແຕ່ວ່ານ້ອງມີມີມາ ຕອນນີ້ 6 ໂມງກວ່າແລ້ວ 6 ໂມງ 12 ນາທີແລ້ວ. ວ້າ ນັກທ່ອງທ່ຽວຫຼາຍ ຫຼາຍທຸກອາທິດເລີຍເນາະ. ໂອ້ ວ້າ ຂ້າງໃນຄືຫຼາຍ. ໂອ້ ຄົນຫຼາຍແຮງທຸກຄົນ. ມື້ນີ້ຮູ້ສຶກວ່າຫຼາຍເປັນພິເສດເດ້ທຸກຄົນ. ຕອນນ້ອງມີມາບໍ່ໄດ້ຫຼາຍປານນີ້ເດ້. ຄືວ່າ ວ້າ ຂ້າງໃນງາມອີ່ຫຼີ. ສວຍມາກ. ມາກັບຄົນສວຍອີກແລ້ວນະຄະທຸກຄົນ. ສະບາຍດີ FC ສາວຂວັນ. ສະບາຍດີ FC ນ້ອງມີມີຈ້າ. ສະບາຍດີ. ໄປທາງໃດ? ໄປ ຊິພາໄປທາງໃນ. ອໍ ເຂົາເຈົ້າຕົກແຕ່ງງາມດີເນາະ. ແມ່ນ. ມາຮອດແຕ່ເຫິງເລີຍ. ອດແຕ່ດົນແລ້ວ ນ້ອງພັນຖ່າຍໄປໃນ ຮອບໜຶ່ງແລ້ວ ສອງຄລິບແລ້ວ. ໂອ້ຍ ເພື່ອຊິຮອດ ອອກມາ 6 ໂມງພຸ້ນ ອອກມາແຕ່ພຸ້ນນະ ມັນໄກແໝ ເພື່ອຊິຮອດ. ປ້າ ເທີ ຄືອະລັງການແທ້. ງາມບໍ່? ງາມເນາະ. ໂອ້ຍ ປ້າ ນ້ອງຂວັນເຂົ້າມາຄັ້ງແລກ ນ້ອງຂວັນກໍບໍ່ ຍັງບໍ່ທັນໄດ້ມີໄຟນະ. ແມ່ນບໍ່? ແມ່ນ. ອໍ ເພິ່ນຫາກໍເປີດຊ່ວງ 6 ໂມງນີ້ແມ່ນບໍ່? ແມ່ນ ເພິ່ນຫາກໍເປີດຊ່ວງ 6 ໂມງ ເພາະວ່າຈຸດນີ້ເພິ່ນຍັງບໍ່ທັນເປີດ ແຕ່ວ່າຂ້າງໃນນະເພິ່ນເປີດແລ້ວ. ໂອ້ ອະລັງການອີ່ຫຼີເນາະ. ແມ່ນ. ຄົນໄທທຳອັນຫຍັງກໍອະລັງການ ສຸດຍອດອີ່ຫຼີ. ບໍ່ຮູ້ວ່າເພິ່ນເອົາເງິນມາຈາກໃສຊິມາເສຍຄ່າໄຟນີ້ ເນາະ. ເປີດ ເພາະວ່າມັນຫຼາຍ ເປີດທຸກມື້ເນາະ. ແມ່ນ ມັນຫຼາຍ ແລະອີກຢ່າງກະບໍ່ມີແຕ່ຕົ້ນດຽວ ມີທຸກຕົ້ນເນາະ ເກືອບທຸກຕົ້ນເນາະ. ເພິ່ນກຳລັງຕົກແຕ່ງຢູ່ນີ້ ບໍ່ແລ້ວ. ແມ່ນ. ເພິ່ນຍັງຕົກແຕ່ງບໍ່ແລ້ວ ແລະບັດນີ້ອີກຢ່າງເພິ່ນກໍຍັງບໍ່ທັນໄດ້ຮອດມື້ນະ ເນາະ. ແລ້ວກໍເປີດໄວ້ຈົນວ່າຮອດມື້ມັນເນາະ ຮອດມື້ເພິ່ນ ຍັງອີກຫຼາຍມື້ຢູ່ເດ້ນີ້ ຍັງອີກຫຼາຍມື້ຢູ່. ກໍລໍເບິ່ງວ່າເພິ່ນແລ້ວແລ້ວແຮ່ງຊິງາມກວ່ານີ້. ບໍ່ເຄີຍມາຈັກເທື່ອເລີຍນີ້ ກໍເປັນຄັ້ງແລກຂອງນ້ອງຂວັນຄືກັນ. ກໍເປັນຄັ້ງແລກເດ້ນີ້ ຊິມາເຫັນອັນແບບນີ້ເນາະ. ແມ່ນ. ຕອນແລກຄິດວ່າອັນເພິ່ນເຮັດຕິດເພື່ອງານກາຊາດ ເອີຍ ບໍ່ແມ່ນງານອີ່ຫຍັງ. ແມ່ນ ເພິ່ນຕິດ ເພິ່ນຕິດໄວ້ເພື່ອງານຫັ້ນແຫຼະ ແຕ່ວ່າເພິ່ນກໍເປີດໄວ້ຫັ້ນນະ. ບໍ່ແມ່ນ ຄິດວ່າເພິ່ນອັນຕິດເພື່ອອັນງານອີ່ຫຍັງ ຄຣິສມາດນັ້ນ ທີ່ແທ້ບໍ່ແມ່ນ ເພິ່ນຕິດງານກາຊາດເນາະ. ຕິດໄວ້ງານກາຊາດ. ວ້າວ ໂອ້ ງາມອີ່ຫຼີທຸກຄົນ. ງາມເນາະ ຕົກແຕ່ງໄຟແບບເຫຼືອງ. ຄັ້ງແລກທີ່ນ້ອງຂວັນໄດ້ມາເຫັນນີ້ນະ ເຫຼືອງງາມແບບສະຫວາດສະໄຫວນະ ສະຫວ່າງເນາະ. ສະຫວ່າງແບບຈະຄືກາງເວັນເລີຍນະ. ແມ່ນ. ວ້າວ ຄືກາງເວັນເລີຍ. ເມືອງໄທ ນ້ຳໄຟໃສສະຫວ່າງເນາະ ນ້ຳໄຫຼໄຟສະຫວ່າງເນາະ. ແມ່ນ ເມືອງແຫ່ງຄວາມຈະເລີນ ເມືອງແຫ່ງຄວາມສວຍງາມ. ແມ່ນ. ນີ້ແຫຼະເຮັດໃຫ້ຊາວຕ່າງຊາດມັກ ຜູ້ໃດມາ ບັນຍາກາດປະເທດໄທ ແລະ ຜູ້ໃດມາກໍຍັງຊື່ນຊອບເນາະ. ແມ່ນ ບັນຍາກາດປະເທດໄທ ມັນເປັນທຳມະຊາດ. ອີກຢ່າງຕົ້ນໄມ້ຫຼາຍສາຍພັນທີ່ເພິ່ນເອົາມານີ້ກໍຄືແບບ ທາງບ້ານເຂົາກໍຄືຊິບໍ່ມີແບບນີ້. ແມ່ນ. ກໍຄືຊິມີແຕ່ປະເທດໄທນີ້ແຫຼະ. ຫຼາຍເນາະ ແບບ ຕົກແຕ່ງໄດ້ດີ. ລວມຫຼາຍສາຍພັນກໍຄືມີແຕ່ຢູ່ ປະເທດໄທ ສວນລຸມພິນີເນາະ. ປະເທດໄທນີ້ ສ່ວນຫຼາຍສວນສາທາລະນະນີ້ເພິ່ນຊິຕົກແຕ່ງດອກໄມ້ຫຼາຍຢ່າງຫຼາຍແບບເນາະ. ແມ່ນ ຢູ່ບ້ານເຮົານີ້ມີເດ້ແບບນີ້ນະ. ບ້ານເຮົາມີ ແຕ່ວ່າມັນບໍ່ມີຄົບ ມັນກໍມີບໍ່ຫຼາຍຫັ້ນນະ. ບໍ່ມີ. ເອີ ໜ້ອຍ. ແຕ່ຕົ້ນນີ້ມັນແຮ່ງງາມທຸກຄົນ ເນາະ. ເພິ່ນຕົກແຕ່ງແຕ່ລະຕົ້ນນະງາມທຸກຕົ້ນ. ຕົ້ນນີ້ງາມແຮງ. ເພິ່ນຕົກແຕ່ງເບິດທຸກອັນນີ້. ວ້າ ເພາະວ່າເຂົາເຈົ້າໃສ່ສີຂາວນຳເດ້. ເອີ ສີມ່ວງ ສີຫຍັງປະສົມກັນເນາະ. ສີຂາວ ສີເຫຼືອງ ສີປະສົມກັນ. ວ້າ ຖ້າແມ່ນຮອດມື້ຄົບມານີ້ເພິ່ນແຮ່ງຊິອັນຫຼາຍເນາະ. ຖ້າຮອດມື້ນີ້ແຮ່ງຊິງາມ. ເພິ່ນຊິແຮ່ງຊິຕົກແຕ່ງເບິດນີ້ເນາະ. ຍັງບໍ່ເຄີຍ ອ້າວ ຢູ່ຂ້າງໃນເບິ່ງແດ່ນະ ທຸກຕົ້ນເລີຍ ເຫຼືອງແບບ ໂອ້ຍ ງາມອີ່ຫຼີ. ອ້າວ ອ້າວ ມື້ນີ້ເພິ່ນມີເຕັ້ນບໍ່ມື້ນີ້? ເພິ່ນເຮັດອັນນັ້ນ ເພິ່ນມີເຕັ້ນມື້ນີ້. ອອກກຳລັງກາຍບໍ່? ແມ່ນ ອອກກຳລັງກາຍ. ອໍ ອ້າວ ເຮົາມາແຕ່ລະທິດນະ ບໍ່ຄ່ອຍມີ ບໍ່ເຫັນມີແບບນີ້ໃດ. ອາທິດນີ້ແລ້ວເຮົາເຫັນມີຢູ່ ເພິ່ນເຕັ້ນເນາະ. ແມ່ນໆ. ໂອ້ ຕອນນ້ອງຂວັນມາບໍ່ໄດ້ເປີດໄຟທາງນີ້ ເພາະມັນທັນໄດ້ມືດ. ເປີດທາງນັ້ນ ມັນທັນໄດ້ມືດເນາະ. ອໍ ເພິ່ນເປີດໃຫ້ເຮົາເຕັ້ນແບບທຸກອາທິດເລີຍບໍ່? ແຕ່ວ່າເຮົາມາທຸກອາທິດນັ້ນນະບໍ່ໄດ້ມີໃດ. ດຽວນ້ອງຂວັນຊິຕົກ. ວ້າ ທຸກຄົນ ເຈີກັນແລ້ວເນາະ ກັບນ້ອງມິມີ. ໂອ້ ທຸກຄົນ ນ້ອງມິມີກໍເພິ່ງເຄີຍເຫັນເດ້ ມາແຕ່ລະທິດບໍ່ເຄີຍເຫັນວ່າເພິ່ນຊິມາເຕັ້ນກັນແບບນີ້ເນາະ. ປ້າ ໂອ້ ປ້າ ໂອ້ ທຸກຄົນ ອ້າວ ນ້ອງມິມີມາບາງທີກໍບໍ່ໄດ້ເຕັ້ນແບບນີ້ເດ້. ວ້າວ ໂອ້ ຂ້າງໃນຄືຕົກແຕ່ງງາມແທ້ທຸກຄົນ. ວ້າວ. ໂອ້ ນີ້ແຫຼະປະເທດໄທ ເປີດສວນສາທາລະນະຟຣີໃຫ້ເຮົາມາອອກກຳລັງກາຍກະຟຣີເນາະທຸກຄົນ. ໂອ້ ຜູ້ຂ້າງໃນເພິ່ນກະຕົກແຕ່ງໄດ້ງາມໆ. ໂອ້ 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 ຕ່າງຊາດຍັງມາເຕັ້ນເລີຍ. ຝຣັ່ງຕ່າງຊາດຈັດໄປພໍ່ໃຫຍ່. ເຄີຍເຫັນຄົນໄທອອກກຳລັງກາຍກັນ ເຕັ້ນອອກກຳລັງກາຍກັນເນາະ. ໂອ້ ເຮົາມີມາບາງທີບໍ່ມີເດ້ນີ້ທຸກຄົນ. ຂ້າງໃນແຮງຫຼາຍເນາະ. ເພື່ອສຸຂະພາບ. ວ້າວ ໂອ້ ຫຼາຍອີ່ຫຼີ ໂອ້ ຂ້າງໃນເພິ່ນກໍຕົກແຕ່ງໄດ້ງາມໆເນາະ. ໂອ້ ຕ່າງຊາດມາເຫັນ ຕ່າງຊາດຍັງອອກດ້ວຍເນາະທຸກຄົນ. ສາມ ສອງ ໜຶ່ງ ມາເລີຍ ໜຶ່ງ ສອງ ສາມ ລົງເລີຍ ສາມ ສອງ ສອງ ສີ່ ໜຶ່ງ ສອງ ສາມ ລົງເລີຍ ສາມ ສອງ ສາມ ຕ່າງຊາດຍັງເຮັດນຳເລີຍ ອອກກຳລັງກາຍເລີຍ. ໃຫ້ເຂົ້າກະຟຣີ ເຕັ້ນກະຟຣີອີກ ສວນສາທາລະນະ. ສາມ ສອງ ໜຶ່ງ ສອງ ສາມ ລົງເລີຍ ສາມ ສອງ ໜຶ່ງ ສອງ ສາມ ລົງເລີຍ ສາມ ສອງ ໜຶ່ງ ໂອ້ ສາມ ລົງເລີຍ ສາມ ສອງ ສາມ ລົງເລີຍ. ໂອ້ ມື້ນີ້ຄຶກຄື້ນເນາະ ອອກກຳລັງກາຍກັນ. ວ້າວ ໃຜມາກໍຕ້ອງອອກກຳລັງກາຍກັນ. ບັນຍາກາດມັນດີໄໝທຸກຄົນ? ບັນຍາກາດດີມາກ ທີ່ສວນລຸມພິນີທຸກຄົນ. ໂອ້ ວ້າວ ໂອ້ ຫຼາຍໆມື້ນີ້. ໂອເຄເດີທຸກຄົນ, ມື້ນີ້ນ້ອງມີກໍຊິພາມາເບິ່ງມາຊົມບັນຍາກາດທີ່ສວນລຸມພິນີເນາະທຸກຄົນ. ມື້ນີ້ເພິ່ນຕົກແຕ່ງໄຟແດ່ ແລ້ວກໍມີບັນຍາກາດເພິ່ນເຕັ້ນອອກກຳລັງກາຍກັນເນາະທຸກຄົນ ຢູ່ທີ່ສວນລຸມພິນີເດີ. ສວນສາທາລະນະເພິ່ນແບບເປີດໃຫ້ເຂົ້າຟຣີອີກເນາະ ແລ້ວກໍມາເຕັ້ນອອກກຳລັງກາຍກັນແບບນີ້ເນາະທຸກຄົນ. ໂອເຄນະຄະ ເຈີກັນຄລິບໜ້າ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມໃຫ້ນ້ອງມີມີເດີທຸກຄົນ. ເຈີກັນຄລິບໜ້າ. ສະບາຍດີ ສະຫວັດດີຄ່ະ.